ສະບາຍດີຄືແທນທຸກຄົນ. ມື້ນີ້ກໍຈະມາແນະນຳວິທີການໃຊ້ຂອງຕູ້ຟັກໄຂ່ເນາະ, ຕູ້ແບບອໍໂຕ້ ໂຕນີ້ເປັນຕູ້ແບບອໍໂຕ້ ຕູ້ຟັກໄຂ່ແບບອໍໂຕ້ ຂອງ EGG ເນາະ Incubator ເນາະ. ລຸ້ນນີ້ເປັນຕູ້ຟັກໄຂ່ສາກົນ. ໂຕນີ້ກະຈະເປັນສະຕິກເກີ ຫຼືວ່າເບີໂທຂອງທາງຝ່າຍຂາຍຂອງພວກເພິ່ນເນາະ, ມີຫຍັງກໍສາມາດຕິດຕໍ່ໄດ້ຕາມເບີນີ້ ເປັນນະຄອນຫຼວງວຽງຈັນເນາະ. ກະຈະມາແນະນຳການໃຊ້ງານແບບຖືກຕາມຫຼັກຂອງຕູ້ແບບອໍໂຕ້ເນາະ. ຂ້າງໃນມັນກໍຈະມີປະມານນີ້, ດ້ານນອກກໍຈະມີປຸ່ມຟັງຊັນຕ່າງໆເນາະ, ສາມາດຕັ້ງໄດ້ປະມານສາມສີ່ແບບ ຫຼືວ່າສາມສີ່ຟັງຊັນ. ເປັນຕູ້ລຸ້ນ TP 48200 ເນາະ 48200. ກໍຈະມາເບິ່ງຂ້າງໃນກັນເນາະວ່າເປັນແນວໃດ. ຂ້າງໃນກໍຈະມີພັດລົມເນາະ, ມີພັດລົມ ມີຕົວວັດແທກຄວາມຊື້ນ. ມີ ນີ້ຈະເປັນປະມານນີ້ເນາະ, ຕູ້ຟັກໄຂ່ປະມານ 50 ປາຍໜ່ວຍເນາະ, 56 ໜ່ວຍ ປະມານນີ້. ການໃຊ້ງານຂອງມັນກໍຄື ໜຶ່ງເນາະ ຕ້ອງຕໍ່ສາຍໂຕນີ້ເນາະ, ຕໍ່ສາຍ ມີສາຍ USB ຫຼືວ່າສາຍພັດລົມສຽບເຂົ້າ ແລ້ວກໍປະກອບຜາດລຸ່ມເນາະ, ຜາດໃສ່ຫຼອດຂາວໆນີ້ກໍຄືເປັນລູກໝູນເນາະ, ສາມາດຖອດອອກເຂົ້າໄດ້. ໂຕຂຽວໆຢູ່ນີ້ກໍຈະແມ່ນການເຮັດຄວາມອຸ່ນ ອົບອຸ່ນເນາະ, ແບບອົບອຸ່ນ ລະບົບອຸ່ນ. ເຮົາຈະມາສຽບໄຟກັນເບິ່ງເນາະ ເປັນແນວໃດ. ສຽບນີ້ເລີຍເນາະ, ເຮົາວ່າເປັນປັກສຽບ ເປັນປັກສຽບສອງຮູ ສຽບ. ສຽບເຂົ້າໄປເລີຍ. ດຽວຂໍອະນຸຍາດວາງກ້ອງຈັກໜ່ອຍເນາະ. ສຽບໄຟໄດ້ເລີຍເນາະ. ໜ້າຕາຂອງຕູ້ຟັກໄຂ່ກໍຈະເປັນຟັງຊັນຂຶ້ນມາ ໄຟ ໜ້າເດັດທັອບ ຫຼືໜ້າຈໍການໃຊ້ງານ ຄວບຄຸມການໃຊ້ງານເນາະ. ໂຕນີ້ກໍຈະເປັນຕັ້ງອຸນຫະພູມເນາະ, ຕັ້ງອຸນຫະພູມໂຕນີ້ເນາະ, ໂຕນີ້ ປຸ່ມຄວບຄຸມອຸນຫະພູມໂຕນີ້. ເຮົາຈະໃສ່ອຸນຫະພູມເທົ່າໃດ ເທົ່າໃດ 37.5 ບໍ ມີຫຼາຍໆຢ່າງເນາະ ທີ່ເຮົາສາມາດຕ້ອງການ ຫຼືວ່າປັບໄດ້ເອງຕາມສະບາຍ. ຈະມີໂໝດຢູ່ສີ່ໂໝດເນາະ. ໂຕນີ້ຈະເປັນໄກ່ ຟັກໄຂ່ໄກ່ ໂຕທີສອງມາກໍຈະເປັນໄຂ່ເປັດເນາະ, ໂຕທີສາມມາກໍຈະເປັນຫ່ານ, ໂຕທີສີ່ມາກໍຈະເປັນນົກ ຫຼືວ່າໄຂ່ນົກ ພວກໄຂ່ນົກຫັ້ນນະເນາະ. ການໃຊ້ງານຂອງມັນຈະມີຫຼາຍຮູບແບບ. ອັນນີ້ກໍເປັນປຸ່ມສຳລັບບ່ອນທີ່ບໍ່ມີໄຟຟ້າເນາະ, ສາມາດໃຊ້ແບັດເຕີຣີໃຊ້ໄດ້ເລີຍ, ສຽບ ເຮົາມີສາຍໃຫ້. ຄວາມຊື້ນ ເຮົາຢາກຮູ້ວ່າຄວາມຊື້ນມັນໄດ້ເທົ່າໃດ ເຮົາຢາກຕັ້ງເທົ່າໃດກໍບີບມັນກໍໄດ້. ແຕ່ອັນນີ້ຄວາມຊື້ນຢູ່ໃນຂະນະນີ້ຄືວ່າ 60 ເນາະ. ບາດນີ້ປຸ່ມ Trans ຄືການກຳນົດກັບໄຂ່ Trans ຕົວນີ້ ຕົວນີ້ Mode ຈະ Mode ເຮົາຈະໃຊ້ Mode ໃດ ເຮົາກໍຕ້ອງກົດເນາະ ເນັ້ນໄວ້ອີກປະມານ 3 ນາທີ ມັນກໍຈະປ່ຽນຟັງຊັນເອງຂອງມັນ. ຕົວນີ້ເດີ ປຸ່ມຕົວນີ້ ປຸ່ມ Mode ຕົວນີ້ແມ່ນ X Color X Color ອີ່ຫຍັງນີ້ລະ ອ່ານກໍບໍ່ເກັ່ງປານໃດ. ເປັນປຸ່ມດອກໄຟເນາະ ປຸ່ມສຳລັບສ່ອງໄຂ່ວ່າມີເຊື້ອຫຼືບໍ່ມີເນາະ. ເຮົາຈະສາມາດໃຊ້ຕົວນີ້ໄດ້ ເອົາໄຂ່ມາວາງໃສ່ຕົວນີ້ເນາະ. ກົດປຸ່ມຕົວນີ້ເນາະ ກົດປຸ່ມຕົວນີ້ ປຸ່ມສ່ອງໄຂ່ ທີ່ກົດໃຫ້ເບິ່ງເດີ ກໍຈະມີແສງໄຟຂຶ້ນມາເນາະ ແບບສະດວກສະບວກທັນສະໄໝເນາະນີ້ເນາະ. ສຳລັບຕູ້ອໍໂຕ້ໜ່ວຍນີ້ ເຮົາບໍ່ຕ້ອງການຈະປິດອອກເລີຍ. ເອົາ ກໍມີສ່ຳນີ້ເນາະ ກໍຝາກຕິດຕາມ ກົດໄລກົດແຊໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ຄລິບຄັ້ງຕໍ່ໄປ.